ຮຽນຈົບແລ້ວ. ອັນນີ້ຄືການຝຶກອົບຮົມຈັດກະດູກຄອບແກ້ວນັ້ນເອງ ໄດ້ໃບຢັ້ງຢືນມາຮຽບຮ້ອຍແລ້ວທຸກຄົນ. ສາດນີ້ກໍຄືເປັນສາດສະເພາະພິເສດ ບໍ່ໄດ້ເປີດກວ້າງທົ່ວໄປ. ອັນນີ້ຈະເປັນຄອດພິເສດເລີຍທີ່ຈະໄດ້ມາຮຽນກ່ຽວກັບການຄອບແກ້ວຈັດກະດູກສະເພາະ. ອັນນີ້ແມ່ນຄອບແກ້ວເພື່ອຄວາມງາມເນາະ ໃຫ້ໜ້າລ້ຽວ ໜ້າເດັ່ງ ໜ້າຕຶງວ່າຊັ້ນ. ເຮົາກໍຮຽນໄດ້ຫຼາຍໆຮູບແບບເນາະ ບໍ່ວ່າຈະເປັນເລື່ອງຂອງໄມເກນບໍ ປວດຄໍ ລົງບ່າໄຫຼ່ ລົງແຂນມື ມຶນມືຊາ ຫຼືວ່າເຈັບເຂົ່າ ຫຍັງປະມານນີ້ ກໍຄືສາມາດລົງເລິກໄດ້ ເລື່ອງກ້າມເນື້ອ ເລື່ອງກະດູກຫຍັງຕ່າງໆ ມີບັນຫາເຫຼົ່ານີ້ ກໍຄືສາມາດເຂົ້າມາປຶກສາພວກເຮົາໄດ້. ແລະ ກ່ອນທີ່ແບບໝໍຈະມາເປັນໝໍໄດ້ເນາະ ກໍຄືເຮົາກໍຜ່ານການເຈັບໂຕກັນທຸກຄົນເລີຍ ກໍຄືໄດ້ເປັນທັງຄົນໄຂ້ ໄດ້ເປັນທັງໝໍໄປຕາມໆກັນ. ໃຜມີອາການໃນສ່ວນໃດ ເຮົາກໍຈະຮັກສາເຊິ່ງກັນແລະກັນ ໃຫ້ຮູ້ຈຸດໃນຮາກເຫງົ້າທີ່ເປັນແທ້ໆ ແລ້ວກໍແກ້ໄຂບັນຫານັ້ນສະເພາະທາງໃຫ້ກັບແຕ່ລະຄົນເນາະ ນັກຮຽນທີ່ຮຽນໃນລຸ້ນດຽວກັນ. ຖືວ່າລຸ້ນນີ້ກະຈົບຢ່າງສົມບູນແລ້ວ ເຮົາກໍສາມາດໄປຮັກສາຄົນໄຂ້ຕໍ່ໄດ້ເອງນະ. ບາງຄົນຄືເປັນມາ 3 4 5 ປີ ແບບເປັນມາຍາວນານ ເບິ່ງທັງນ້ຳຕົງນ້ຳຕາໄຫຼຫຍັງຕ່າງໆ. ໃນຄັ້ງນີ້ຄືທັງຮຽນ ແລ້ວກໍໄດ້ຮັກສາຕົວເອງໄປພ້ອມ ຫາຍໄປນຳກັນເລີຍເນາະ. ນະຕອນນີ້ໝໍເຮົາກໍຈະໄດ້ອອກໂຮງອອກທີມໄປຮັກສາທຸກຄົນແລ້ວເນາະ. ແລ້ວເຈີກັນໃນທີ່ຕ່າງໆເດີ.